ການທ່ອງທ່ຽວສາມາດປ່ຽນແປງເສດຖະກິດຂອງປະເທດລາວເຮົານີ້ນະ ໄດ້ແນວໃດ? ແມ່ຄ້າຂາຍໝາກກ້ວຍຊື່ໆ ຍັງສາມາດສົ່ງລູກໄປຮຽນຢູ່ຈີນ ຢູ່ຫວຽດນາມໄດ້. ການລົງທຶນຂອງຕ່າງປະເທດ ບໍ່ແມ່ນເປັນການລົງທຶນທີ່ຈະມາເຮັດໃຫ້ການລົງທຶນຂອງຜູ້ຢູ່ພາຍໃນເສຍຕາຍໄປນະ. ກ່ອນຊິຕອບນີ້ ຊິອະທິບາຍເລື່ອງແບບນີ້ກ່ອນເນາະ ວ່າອຸດສາຫະກຳການທ່ອງທ່ຽວນະ ມັນຈະແຕກຕ່າງຈາກອຸດສາຫະກຳຜະລິດລົດຍົນ ຜະລິດນ້ຳດື່ມຫຍັງຕ່າງໆເນາະ. ມັນເປັນອຸດສາຫະກຳທີ່ປະສົມ ສິນຄ້າຂອງມັນປະສົມ ນັບຕັ້ງແຕ່ການເດີນທາງຈົນໄປຮອດທີ່ພັກ, ອາຫານການກິນ ແລະ ປະສົບການຂອງນັກທ່ອງທ່ຽວ, ຊຶ່ງມັນຄ້າຍຄືກັບບໍ່ຈັບຕ້ອງໄດ້ເປັນຊິ້ນເປັນອັນ, ແຕ່ມັນບວກຄວາມປະສົບການຂອງນັກທ່ອງທ່ຽວເນາະ. ສະນັ້ນ ມັນແນ່ນອນ ເວລາມັນເກີດຂຶ້ນແບບນັ້ນ ທຸລະກິດຫຼາຍຢ່າງຫັ້ນກໍຈະເກີດຂຶ້ນ, ຊຶ່ງມັນກໍເປັນການສ້າງລາຍໄດ້, ສ້າງວຽກເຮັດງານທຳໃຫ້ກັບຄົນຢູ່ໃນຊຸມຊົນເນາະ, ຈະເປັນຂົນສົ່ງກໍໄດ້ເນາະ, ຈະເປັນທຸລະກິດອາຫານ, ທຸລະກິດສິນຄ້າທີ່ລະນຶກ, ທີ່ພັກແຮມເນາະ ແລະກະການບໍລິການນຳທ່ຽວຫຍັງຕ່າງໆ, ມັນລ້ວນແລ້ວແຕ່ສ້າງວຽກເຮັດງານທຳໃຫ້ເຮົາ. ອັນນັ້ນມັນກະນຳລາຍໄດ້ ຖືວ່າເປັນໂຕປະກອບສ່ວນຫຼັກໃນ GDP ຂອງປະເທດລາວເຮົາຫຼາຍແລ້ວເນາະ. ເຊັ່ນ ແມ່ຄ້າຂາຍໝາກກ້ວຍຊື່ໆ ຍັງສາມາດສົ່ງລູກໄປຮຽນຢູ່ຈີນ ຢູ່ຫວຽດນາມໄດ້. ອັນນີ້ກໍສະແດງເຖິງວ່າມັນສາມາດດຶງເອົາລາຍໄດ້ມາໃຫ້ປະຊາຊົນໄດ້ຫຼາຍສົມຄວນເນາະ. ອັນນີ້ເວົ້າແຕ່ດ້ານເສດຖະກິດເນາະ ແລ້ວກໍເປັນດ້ານບວກຂອງມັນເນາະ. ແຕ່ຖ້າເຮົາເບິ່ງເຂົ້າໄປເລິກໆ ຫາກວ່າເຮົາຫາກບໍ່ວາງແຜນດີ, ການຄຸ້ມຄອງຂອງເຮົາບໍ່ດີເນາະ ແລະ ວິໄສທັດອັນໜຶ່ງເນາະ ທີ່ວ່າການລົງທຶນຂອງຕ່າງປະເທດ ບໍ່ແມ່ນເປັນການລົງທຶນທີ່ຈະມາເຮັດໃຫ້ການລົງທຶນຂອງຜູ້ຢູ່ພາຍໃນເສຍຕາຍໄປນະ. ມັນຕ້ອງເປັນການທີ່ຮ່ວມມື ແລະ ພ້ອມກັນ ເຕີບໂຕກັນ. ຖ້າມີວິໄສທັດແບບນີ້ກໍຈະເຮັດໃຫ້ວ່າ ອໍ ເຈົ້າມາລົງທຶນປະເທດຂ້ອຍ ຕ້ອງຊ່ວຍປະເທດຂ້ອຍແບບນີ້ແບບນີ້ ຕ້ອງເຕີບໂຕໄປພ້ອມກັນ, ບໍ່ຕ້ອງເຮັດໃຫ້ທຸລະກິດອັນໃດໜຶ່ງຂອງປະເທດຂ້ອຍຫັ້ນຫາຍສາບສູນໄປ ຍ້ອນວ່າມັນເປັນຄ້າຍເຂົ້າທຶນຫຼາຍກວ່າ ມັນຈະມາກິນປານ້ອຍ.